ຈາກກົມອຸຕຸນິຍົມອຸທົກກະສາດ ໄດ້ລາຍງານຂ່າວກ່ຽວກັບເກີດແຜ່ນດິນໄຫວໜຶ່ງຄັ້ງ ຢູ່ທີ່ບ້ານນາຫ້ວຍປັງ ເມືອງສັງທອງ ເຂດວິລະຊົນສີທອງ ນະຄອນຫຼວງວຽງຈັນ ເວລາປະມານ 10 ໂມງຂອງວັນທີ 8 ມີນາ 2025. ຈຸດສູນກາງແຜ່ນດິນໄຫວຄັ້ງນີ້ຂະໜາດຄື້ນ 1.8 ຣິກເຕີ, ຄວາມເລິກປະມານ 7 ກິໂລແມັດ, ສົ່ງຜົນໃຫ້ຄົນທົ່ວໄປ ແລະ ປະຊາຊົນບໍລິເວນນັ້ນໄດ້ຮັບຄວາມສັ່ນສະເທືອນພຽງເລັກນ້ອຍ. ປັດຈຸບັນກົມອຸຕຸນິຍົມອຸທົກກະສາດໄດ້ເຝົ້າລະວັງ ແລະ ຕິດຕາມການແຜ່ນດິນໄຫວໃນຄັ້ງນີ້ ແລະ ຂໍໃຫ້ທຸກທ່ານຕິດຕາມຂ່າວສານຈາກກົມອຸຕຸນິຍົມອຸທົກກະສາດເພີ່ມຕື່ມ. ທາງການລາຊະອານາຈັກໄທໄດ້ສົ່ງມອບພະພຸດທະຮູບທີ່ສູນຫາຍໄປໃນສະໄໝສົງຄາມອິນໂດຈີນຄືນໃຫ້ແກ່ ສປປ ລາວ. ໃນວັນທີ 7 ມີນາ 2025 ທ່ານ ອຸປະກິດ ປັດຈິລິຍັງກູນ ອະດີດສະມາຊິກວຸດທິສະພາ ຫົວໜ້າຜູ້ແທນທຳມະທູດຂອງລາຊະອານາຈັກໄທ ໄດ້ເຂົ້າພົບທ່ານ ຄຳພັນ ອັນລະວັນ ເອກອັກຄະລັດຖະທູດ ສປປ ລາວ ປະຈຳລາຊະອານາຈັກໄທ. ເຊິ່ງພະພຸດທະຮູບດັ່ງກ່າວເປັນພະພຸດທະຮູບປາງມານວິໄຊ ເນື້ອສຳລິດ, ໜ້າຕັກກວ້າງ 3.8 ຊັງຕີແມັດ, ສູງ 74 ຊັງຕີແມັດ, ຮູບຊົງຕາມແບບສິລະປະລ້ານຊ້າງໃນຊ່ວງສະຕະວັດທີ 19 ຫຼື ປະມານ 200 ຫາ 700 ປີກ່ອນ. ພະພຸດທະຮູບດັ່ງກ່າວໄດ້ມາຈາກພໍ່ຄ້າ ໂດຍປະມູນມາຈາກພິພິທະພັນສ່ວນຕົວໃນປະເທດຝຣັ່ງ ແລະ ຕໍ່ມາກົມສິລະປາກອນໄທໄດ້ຄົ້ນຄວ້າຈາກຫຼັກຖານຕ່າງໆ ເຊັ່ນ ພາບສະເກັດ, ແຜ່ນຈາລຶກຈາກຖານພະພຸດທະຮູບ ເລີຍໄດ້ຮູ້ວ່າພະພຸດທະຮູບດັ່ງກ່າວໄດ້ເຄີຍປະດິດສະຖານຢູ່ທີ່ວັດເທຍວັດ ເມືອງຄູນ ແຂວງຊຽງຂວາງ ສປປ ລາວ ຈຶ່ງໄດ້ທຳການມອບສົ່ງຄືນໃຫ້ແກ່ ສປປ ລາວ. ຕາມການລາຍງານຂ່າວຕ່າງປະເທດໃຫ້ຮູ້ວ່າ ກອງທັບຢູເຄຣນໄດ້ໃຊ້ເຄື່ອງບິນທີ່ຝຣັ່ງເສດຈັດຫາມາໃຫ້ ເພື່ອປ້ອງກັນໂຈມຕີຣັດເຊຍເປັນຄັ້ງແລກ, ໂດຍໃຊ້ເຄື່ອງບິນໃນເວລາກາງຄືນຕໍ່ຕ້ານການໂຈມຕີຂີປະນາວຸດ ແລະ ໂດຣນຄັ້ງລ່າສຸດຂອງປະເທດຣັດເຊຍ. ກອງກຳລັງຣັດເຊຍໄດ້ຍິງຂີປະນາວຸດ 67 ລູກ ແລະ ໂດຣນອີກ 194 ລຳ ໂຈມຕີປະເທດຢູເຄຣນ, ໂດຍສ່ວນໃຫຍ່ໂຈມຕີເຂົ້າໂຄງສ້າງພື້ນຖານດ້ານພະລັງງານ ແລະ ພົນລະເຮືອນໃນພູມິພາກໂອເຄນຊາ, ພອນທາວາ, ຄາຄິບ ແລະ ເທີໂນພິນຂອງປະເທດ. ເຈົ້າໜ້າທີ່ຢູເຄຣນກ່າວວ່າ ໂຄສົກກະຊວງປ້ອງກັນປະເທດ ຄາມິນໂທ ລີໂຄໄວ ກ່າວວ່າເປັນການໂຈມຕີແບບປະສົມປະສານຄັ້ງໃຫຍ່ຄັ້ງແລກຂອງປະເທດຣັດເຊຍ, ນັບຕັ້ງແຕ່ສະຫະລັດຢຸດໃຫ້ການຊ່ວຍເຫຼືອ ເພື່ອກົດດັນໃຫ້ຢູເຄຣນເຂົ້າເຈລະຈາກັບຣັດເຊຍ. ທ່ານສາມາດເຂົ້າໄປຕິດຕາມເພີ່ມເຕີມໄດ້ທີ່ຊ່ອງຂ່າວ ABC News ລາຍງານຂ່າວປະຈຳອາທິດ ກັບຂ້າພະເຈົ້າ ອາໄຊ ພອນໄຊ. ສະບາຍດີ.